ສະບາຍດີທ່ານຜູ້ຊົມເນາະ, ມື້ນີ້ເຮົາຈະມາສອນວິທີການດາວໂຫຼດ ແລ້ວກະວິທີການລົງທະບຽນເນາະ ແລ້ວກະວິທີການສັ່ງເຄື່ອງເນາະ, ບໍ່ແມ່ນເຄື່ອງ, ສັ່ງອາຫານເນາະ, ຂໍໂທດຂໍອະໄພນຳເນາະ, ສັ່ງອາຫານຈາກ Food Panda ເນາະ. ແອັບນີ້ກະເປັນແອັບທີ່ຄ່ອນຂ້າງອອກມາດົນເຕີບແລ້ວແຫຼະເນາະ, ແຕ່ເຮົາບໍ່ມີໂອກາດໄດ້ອອກມາຣີວິວເນາະ ແລ້ວກະມາສອນທ່ານຜູ້ຊົມໃນການດາວໂຫຼດອີ່ຫຍັງຕ່າງໆເນາະ, ເຊິ່ງວ່າມື້ນີ້ເຮົາຈະມາສອນລາຍລະອຽດທັງໝົດເນາະ. ຈະເປັນຈັ່ງໃດ ໃຫ້ທຸກຄົນໄປຕິດຕາມໄປພ້ອມໆກັນເລີຍເນາະ. ກ່ອນອື່ນເນາະ ໃຫ້ທຸກຄົນເຂົ້າໄປທີ່ Play Store ເນາະ ໃນການດາວໂຫຼດກ່ອນເນາະ, ໃຫ້ທຸກຄົນກົດເຂົ້າໄປເລີຍ. ຫຼັງຈາກນັ້ນໃຫ້ທຸກຄົນພິມຄຳວ່າ Food Panda ໃສ່ໃນຊ່ອງຄົ້ນຫາເນາະ, Food Panda Food Panda ສັ່ງອາຫານເນາະ, ທີ່ມັນຂຽນພາສາໄທຢູ່ ຕໍ່ມາອັນ ຕໍ່ພາສາອັງກິດຫັ້ນເນາະ, ກົດເຂົ້າໄປເລີຍ. ໂຕນີ້ເນາະ ສຳລັບຜູ້ໃດທີ່ຍັງບໍ່ທັນໄດ້ດາວໂຫຼດເນາະ, ກໍໃຫ້ທຸກຄົນຕິກຄຳວ່າດາວໂຫຼດ, ເຊິ່ງວ່າໃນຕອນນີ້ເນາະ ຂ້ອຍເອງເນາະ ກໍໄດ້ໂຫຼດມາແລ້ວແຫຼະເນາະ. ຫຼັງຈາກດາວໂຫຼດແລ້ວເນາະ ໃຫ້ເລືອກຄຳວ່າເປີດທັນທີເລີຍເນາະ, ເປີດ ຫຼືວ່າຈະຕິກອອກກໍໄດ້ ແລ້ວມາຊອກແອັບຢູ່ທາງໜ້າຈໍຂອງເຮົາເນາະ. ນີ້ ແອັບ Food Panda ຈະຢູ່ຊ້າຍມືນີ້ເນາະ, ໃຫ້ທຸກຄົນກົດເຂົ້າໄປເລີຍ. ຫຼັງຈາກທີ່ເຂົ້າມາໃນແອັບແລ້ວເນາະ, ມັນກະຈະຂຶ້ນຮ້ານອາຫານເນາະ ຕ່າງໆທີ່ຢູ່ໃນແອັບນີ້ເນາະ, ທີ່ມັນຢູ່ໃກ້ຂອງເຮົາຫັ້ນແຫຼະ, ມັນກະຈະຂຶ້ນມານີ້. ເຊິ່ງວ່າໂຕນີ້ບໍ່ແນ່ໃຈຄືກັນເນາະວ່າຢູ່ໃກ້ຫຼືໄກ, ສ່ວນຫຼາຍມັນຈະຂຶ້ນມານີ້ແຫຼະກ່ອນເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ບ່ອນລົງທະບຽນເນາະ, ຈະສັງເກດເຫັນຂີດສາມຂີດເນາະ ຢູ່ທາງເບື້ອງຊ້າຍມືສຸດເລີຍ, ໃຫ້ທຸກຄົນເຂົ້າໄປເລີຍເນາະ. ປຶບ ມັນຈະຂຽນຄຳວ່າເຂົ້າສູ່ລະບົບເນາະ ແລ້ວກໍລົງທະບຽນ, ໃຫ້ທຸກຄົນລົງທະບຽນເນາະ, ກົດຄຳວ່າລົງທະບຽນ. ເຊິ່ງເນາະ ການລົງທະບຽນແອັບນີ້ເນາະ ມັນກໍຈະມີສອງວິທີເນາະ. ວິທີທີໜຶ່ງຈະເປັນການລົງທະບຽນຜ່ານ Facebook ເນາະ, ແລ້ວກະແບບທີສອງຈະເປັນວິທີການລົງທະບຽນແບບຜ່ານອີເມວເນາະ. ໂຕນີ້ຂໍຍົກຕົວຢ່າງເປັນວິທີການລົງທະບຽນຜ່ານອີເມວກ່ອນຊະເນາະ. ໃຫ້ທຸກຄົນກົດເຂົ້າໄປເລີຍ. ກົດເຂົ້າໄປແລ້ວເນາະ ມັນຈະມີໜ້າຕາຂຶ້ນມາປະມານນີ້, ກໍຄືໃຫ້ເຮົາປ້ອນອີເມວຂອງເຮົາລົງໄປເນາະ. ພິມໃສ່ເລີຍເນາະ @gmail.com ໃຫ້ກົດຖັດໄປເລີຍເນາະ ທາງເບື້ອງຊ້າຍມື ເບື້ອງຂວາມື. ຕໍ່ມາເນາະ ມັນຈະໃຫ້ເລືອກຄຳວ່າຊື່ ແລ້ວກະນາມສະກຸນຂອງເຮົາເນາະ ແລ້ວກະລະຫັດຜ່ານ. ໂຕນີ້ເນັ້ນເລີຍເນາະ ລະຫັດຜ່ານນີ້ໃຫ້ທຸກຄົນຈື່ໄວ້ໃຫ້ດີເນາະ ກ່ອນຕອນຕິດຕັ້ງນີ້, ເພາະວ່າຄັນບໍ່ຈື່ເຮົາຈະໄດ້ລົງທະບຽນໃໝ່ຕະຫຼອດເລີຍເນາະ. ຄັນສົມມຸດວ່າມັນມີຈັ່ງຊີ້ແລ້ວເນາະ ໂອ້ ມື້ໃດມື້ໜຶ່ງໂທລະສັບເພບໍ ມັນອອກຈາກລະບົບບໍຊີ້ນະ, ເຮົາກໍສາມາດປ້ອນອີເມວ ແລ້ວກໍໃສ່ລະຫັດຜ່ານເຂົ້າມາໄດ້ເລີຍເນາະ, ບໍ່ຈຳເປັນຕ້ອງລົງທະບຽນໃໝ່ເນາະ. ໂອເຄເນາະ ໄປທີ່ຂຽນຊື່ກ່ອນເລີຍເນາະ ກ່ອນອື່ນເນາະ. ນາມສະກຸນ ໂຕນີ້ເປັນຊື່ຍົກຕົວຢ່າງເນາະ, ໂຕນີ້ກະລະຫັດຜ່ານເນາະ ໃຫ້ທຸກຄົນຈື່ໄວ້ໃຫ້ດີເນາະ, ໂຕນີ້ກົດຖັດໄປເລີຍເນາະ. ຫຼັງຈາກນັ້ນເນາະ ເຫັນບໍ່ ມັນຈະບອກໃຫ້ໃສ່ເບີໂທລະສັບ. ຫຼັງຈາກນັ້ນເນາະ ໃຫ້ທຸກຄົນກົດຖັດໄປເນາະ. ໂຕນີ້ຫັ້ນ ຂອງຂ້ອຍເອງເນາະ ກະກົດມັນບໍ່ໄປເນາະ ເພາະວ່າເຮົາໄດ້ລົງທະບຽນໄປເທື່ອໜຶ່ງແລ້ວນະ ເບີນີ້ເນາະ. ໂອເຄເນາະ ຄັນແມ່ນສົມມຸດວ່າຜູ້ໃດເຂົ້າມາເຈີໜ້າຕານີ້ເນາະ ກະເຂົ້າໄປຖັດໄປເລີຍເນາະ ແລ້ວມັນກະຈະເດ້ງເຂົ້າສູ່ລະບົບໃນອັນແອັບເລີຍ. ເຫັນບໍ່? ເພາະວ່າເຮົາໄດ້ລົງໄປເທື່ອໜຶ່ງແລ້ວເນາະ. ຫຼັງຈາກນັ້ນເນາະ ເຮົາກໍມານີ້ແຫຼະເນາະ. ຫຼັງຈາກນັ້ນທຸກຄົນເຂົ້າມາໃນໜ້ານີ້ເບິດແລ້ວເນາະ, ໃຫ້ທຸກຄົນໄປທີ່ບ່ອນສາມຫຼ່ຽມທາງເບື້ອງຊ້າຍມືອີກເນາະ, ກົດເຂົ້າໄປໂລດ. ໃນສ່ວນນີ້ເນາະ ຈະເປັນສ່ວນຂອງຂໍ້ມູນຂອງເຮົາແຫຼະເນາະ, ໃຫ້ທຸກຄົນລອງເຂົ້າເບິ່ງເນາະ ແຕ່ລະອັນ. ຍົກຕົວຢ່າງຊະ ເຮົາຊິເຂົ້າໂຕອັນໂປຣໄຟລ໌ຂອງສັນເນາະ, ເຂົ້າມາ ເຫັນບໍ່ ມັນຈະມີອັນຊື່ຂອງເຮົາຢູ່ນີ້ແຫຼະເນາະ, ແລ້ວກໍໃສ່ເບີໂທມືຖື. ສົມມຸດວ່າມື້ກີ້ເນາະ ສ່ວນຫຼາຍຖ້າສົມມຸດວ່າມື້ກີ້ນີ້ໃສ່ກັນແລ້ວເນາະ ມັນກໍຈະບໍ່ຂຶ້ນໂຕນີ້, ແຕ່ຜູ້ໃດທີ່ບໍ່ທັນໄດ້ໃສ່ໂຕນີ້ກໍກົດເຂົ້າໄປ ກົດເບີໃສ່ເລີຍເນາະ. ໂອເຄເນາະ ໃສ່ເບີແລ້ວຮຽບຮ້ອຍແລ້ວເນາະ. ກະນີ້ແຫຼະເນາະ ກໍມາເລືອກເບິ່ງນີ້, ຕອນນີ້ເຮົາສາມາດສັ່ງໄດ້ເລີຍໄດ້ນີ້ເນາະ. ໃຫ້ທຸກຄົນອັນເລືອກເມນູທີ່ຕ້ອງການສັ່ງເນາະ, ຈະມີຫຼາຍໆຮ້ານຢູ່ນີ້ແຫຼະເນາະ. ໃຫ້ທຸກຄົນເລືອກເຂົ້າໄປໂລດ ແລ້ວກໍກົດສັ່ງປົກກະຕິໄດ້ເລີຍເນາະ. ວິທີການສັ່ງກໍບໍ່ຍາກເນາະ, ຊິຍົກຕົວຢ່າງໃຫ້ເລີຍຊະ. ໃຫ້ທຸກຄົນເຂົ້າໄປເນາະ, ເມນູທີ່ເຮົາຕ້ອງການ, ຮ້ານທີ່ເຮົາຕ້ອງການເຂົ້າໄປ. ເຫັນບໍ່ ມັນຈະສັງເກດມີຫຼາຍໆອັນ, ຕຳບັກຫຸ່ງເນາະ ອີ່ຫຍັງຕ່າງໆ. ເອົາ ສົມມຸດວ່າຊິສັ່ງຕຳບັກຫຸ່ງຊະ, ກົດເຂົ້າໄປ. ເຫັນບໍ່ ຈະສັງເກດຢູ່ດ້ານລຸ່ມສຸດ ມັນຈະມີອັນສັນຍະລັກຂຶ້ນມາເນາະ, ທີ່ວ່າມັນເປັນສີແບບຟູດແພນດ້າເລີຍເນາະ. ກົດເຂົ້າໄປດູໃນຕະກ້າກໍໄດ້ວ່າເຮົາສັ່ງຈັກອັນ. ສົມມຸດເຮົາຢາກສັ່ງສອງອັນ ເຮົາກໍກົດບວກ. ຖ້າເຮົາຊິສັ່ງໜຶ່ງອັນເນາະ ເຮົາກໍກົດລົບໆ ອີ່ຫຍັງຕ່າງໆ ນັ້ນນະ. ມັນຈະມີຕົວເລກ ເຫັນບໍ່ ສ່ວນຫຼຸດ 5,000 ກີບ. ຊ່ວງນີ້ມີສ່ວນຫຼຸດເນາະ. ນີ້ເວລາຈັດສົ່ງ 5 ນາທີ. ເຮົາກໍກົດດຳເນີນການຕໍ່ ແລ້ວກໍຖືວ່າຈົບເນາະ, ເປັນການສັ່ງອາຫານໄດ້ລະເນາະ ໂຕນີ້ເນາະ, ບໍ່ໄດ້ຍາກເນາະ. ສຳລັບທ່ານໃດທີ່ບໍ່ເຂົ້າໃຈກໍສາມາດຄອມເມັນໄວ້ກ້ອງຄລິບວິດີໂອນີ້ເນາະ. ຖືວ່າຈົບສຳລັບມື້ນີ້ ຂໍລາໄປກ່ອນເນາະ, ເຈີກັນໃໝ່ຄລິບໜ້າ. ສະບາຍດີ.